ດເຫຼັກລູກບົມເດ້ນີ້ເດ້. ເພິ່ນເອົາມາຂາຍໃນເຮືອນໃນຮ້ານນາຍເພິ່ນ ເພິ່ນປິດ. ໂຕນີ້ໂຍມ ໂຕນີ້ອາລູມິນຽມໂຍມ. ເດືອນເພິ່ນໜຶ່ງກໍຊ່ອງເພິ່ນ ຊ່ອງເພິ່ນກໍເດືອນໜຶ່ງ. ໂດຍ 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 ໂດຍ. ທຸກຄົນສະບາຍດີ ຕອນນີ້ສາລີກຳລັງມຸ່ງໜ້າເຂົ້າສູ່ໝູ່ບ້ານອີກຈຸດໜຶ່ງຂ້າງໜ້າ ພີ່ນ້ອງ ໄດ້ຕັດພາບຢູ່ພຸ້ນນະ ເກັບພາບບັນຍາກາດທ່ຽວຊົມໝູ່ບ້ານຊົນນະບົດໃນລາວອີກຄລິບໜຶ່ງ ຕໍ່ຈາກຄລິບເກົ່າ. ຕອນນີ້ມາຮອດໝູ່ບ້ານຈຸດນີ້ແລ້ວ ວິວງາມນະ ອ້ອມຮອບດ້ວຍພູ. ດຽວລວບລວມພາບ ພີ່ນ້ອງ ເກັບພາບບັນຍາກາດທ່ຽວຊົມໃນໝູ່ບ້ານອີກຈຸດໜຶ່ງ. ສາລີມາຢູ່ຈຸດນີ້ ມາເຫັນໂຕ ບໍ່ແນ່ໃຈນະ ລາວລຸ່ມເຂົາເອີ້ນອີ່ຫຍັງວ່າ ໂຕນີ້ນີ້ເຂົາຈະເອົາໜັງນະ ເຂົາເອີ້ນວ່າອີ່ຫຍັງນະ ສາລີບໍ່ຈື່ເລີຍພີ່ນ້ອງນະ ແຕ່ວ່າເຂົາສາມາດເຄາະ ຢ່າງເຊັ່ນມີງານປະເພນີຕ່າງໆນີ້ ນີ້ຊຸມພາບໃຫ້ເຫັນປະມານນີ້ນະ. ມັນເປັນວັດສະດຸທີ່ເຂົາເອົາໜັງ ໜັງງົວບໍ ເອົາເຮັດນີ້ຫວາ ເຂົາເອີ້ນວ່າກະເດື່ອງບໍ ອີ່ຫຍັງສັກຢ່າງນີ້ລະ ສາລີບໍ່ຈື່ພີ່ນ້ອງ ແຕ່ວ່າພົບເຈີໃນໝູ່ບ້ານນີ້ຍັງຫຼົງເຫຼືອໃຫ້ເຫັນຢູ່ເດ້. ແມ່ນໝົດເດ້ນີ້ ສອງສາມອັນນີ້ແມ່ນໝົດນີ້ ສອງອັນຫຼັກໆເລີຍ ຈະມີໜັງພ້ອມຫ້ອຍໄວ້ນີ້. ເປັນບ້ານໜຶ່ງທີ່ວ່າຄວາມເປັນທຳມະຊາດ ແລະກະໝູ່ບ້ານທີ່ຢູ່ສະຖານທີ່ແບບສູງເດ້. ບ້ານນີ້ຖ້າວ່ານ້ຳຂຶ້ນນີ້ບໍ່ມີເດ້ ນ້ຳບໍ່ຮອດພີ້. ອັນນີ້ກະຢູ່ເຂດເຊຄືກັນ ບ້ານອັນນີ້ກະ. ມຸມທາງໜ້ານະ ເຮືອນທາງໜ້ານະ ເປັນຊົງແບບໄມ້ ບ້ານໄມ້ ບ້ານແປ້ນ ແລ້ວກໍອ້ອມຮອບໂດຍພູທາງຫຼັງ ສວຍງາມເປັນທຳມະຊາດ. ສາລີມາຢູ່ຈຸດນີ້ ເສດເຫຼັກລູກບົມເດ້ນີ້ເດ້ ເພິ່ນເອົາມາຂາຍໃນເຮືອນໃນຮ້ານນາຍເພິ່ນ ເພິ່ນປິດຮ້ານ ຍັງບໍ່ໄດ້ຢູ່. ສາລີມາພົບເຈີ ມັນເປັນລູກບົມໃໝ່ໆນະ ຕາມເບິ່ງຍັງມີລອຍສີຢູ່. ໜ້າຈະຊາວບ້ານເຂດນີ້ເອົາມາຂາຍນະ ສອງອັນ ກໍຄືໜ່ວຍໜຶ່ງນະ ຕາມເບິ່ງນີ້ ມັນເປັນຝັ່ງເບື້ອງນັ້ນກັບເບື້ອງນີ້ ເປັນກະປາງໃຫຍ່ໆ ລູກບົມ. ຍັງມີຢູ່ເນາະ ຍັງພົບເຈີຢູ່ເສດເຫຼັກລັກສະນະນີ້. ສາລີມາຢູ່ຈຸດນີ້ ໝູ່ບ້ານນີ້ ອັນນີ້ຢູ່ຝັ່ງເຊນະ ເຂດຊາຍເຊ ມັນມີເຮືອນະ ເຮືອລຳໃຫຍ່ເລີຍ ເຮືອບັກ ເຂົາເອີ້ນວ່າເຮືອບັກ. ອັນນັ້ນເຂົາຈະເອົາລົດຂຶ້ນນະ ຕາມເບິ່ງນະແມ່ນ ຕິດແລ້ວ ຕິດແລ້ວ ຫຼາຍລຳເລີຍ ຈອດໄວ້ນີ້. ຖ້າໄວ້ເປັນຊ່ວງເອົາໄປໃຊ້ງານກໍໜ້າຈະເອົາໄປໃຊ້ ແຕ່ວ່າຕອນນີ້ເພິ່ນຍັງບໍ່ໄດ້ໃຊ້. ແມ່ນໝົດ ເຮືອອາລູມິນຽມໂຍມ ເຮືອບູຮານໝົດ. ອັນນີ້ບໍ່ເຫັນເດ້ ຕຶກແຮ່ຢູ່ຝັ່ງນັ້ນ. ນີ້ເດ້ ເພິ່ນໄດ້ປາຢູ່ນີ້. ກາງຄືນນະຕຶກໄດ້ຢູ່ບໍ່ອ້າຍ? ກາງຄືນນະ ກາງຄືນກໍໄດ້ເນາະ ກາງເວັນບໍ່ໄດ້. ແຮ່ນ້ອຍເນາະ ອ້າຍເນາະ ແຮ່ນ້ອຍ ພີ່ນ້ອງກໍໄດ້ກິນຢູ່ເດ້. ສ່ວນຫຼາຍເປັນປາຄາບ. ບາງຄົນກໍເອົາເຮືອລຳນ້ອຍໆແບບນີ້ຂ້າມມາຝັ່ງນີ້ ບາງຄົນກໍເຮັດໄຮ່ເຮັດສວນຝັ່ງພຸ້ນ ແລ້ວຂ້າມມາຝັ່ງນີ້ ຮອດເວລາກັບບ້ານ ຄືລຳນີ້ ສັນຈອນວິຖີຊີວິດດ້ວຍເຮືອ ຂ້າມແມ່ນ້ຳເຊ. ຕັດພາບມາອີກຄັ້ງໜຶ່ງ ເທື່ອໜຶ່ງ ຈຸດນີ້ອີກ ຂຶ້ນຈາກເຊ ແລ້ວສາລີຂຶ້ນມາຈາກເຊ ແລ້ວມາຕໍ່ໃນຈຸດນີ້ອີກ. ບັດນີ້ ພຸ້ນ ໝູ່ບ້ານຮອດຝັ່ງພຸ້ນນະ. ຈຸດ ຈຸດພຸ້ນນະກວ້າງ. ດຽວພາມາເບິ່ງຕົວນີ້ກ່ອນ ອັນນີ້ກະເສດເຫຼັກດັ້ງເດີມອີກຈຸດໜຶ່ງ. ໜ້າຈະເປັນເຮືອເດ້ນີ້ ເຮືອເກົ່າ ເປັນເຮືອເກົ່າ ແຕ່ວ່າເປັນເຫຼັກ ອັນນີ້ເຮືອເກົ່າແກ່ດັ້ງເດີມ ມັນເປັນເສດຫົວເຮືອ. ບັດນີ້ເກັບພາບຢູ່ນີ້ ບັນຍາກາດນະສວຍງາມເລີຍ. ບັນຍາກາດໃນໝູ່ບ້ານ. ໂຕນີ້ຕົ້ນບອນເດ້ ໃບບອນອັນນີ້ແຫຼະ ພືດຜັກບອນ ໂຕເຂົາຕຳໃນຄລິບຫຼັງສາລີນະ ຕົ້ນອັນນີ້ລະນີ້ ໃບບອນ. ອັນນີ້ຕັດພາບມາຈຸດນີ້ ອັນນີ້ມີຮ້ານຂາຍເຄື່ອງນະ ໃນບ້ານນີ້ມີຮ້ານຂາຍເຄື່ອງຄືກັນນະ. ນີ້ເດ້ ໂອ້ ຂາຍຮ້ານນ້ຳມັນພ້ອມ ອັນນີ້ ນີ້ຂາຍຮ້ານນ້ຳມັນ ຂະໜົມເຂົ້າຕົ້ມ ຂອງກິນຂອງຢູ່ຫຼາຍນີ້ ມີຕູ້ພ້ອມໄດ໋ນີ້ ມີຕູ້ເຢັນພ້ອມ ບໍ່ຫຼາຍ. ນີ້ເດ້ ສາລີຊື້ ເວົ້າພາສາຊົນເຜົ່າກັບນ້ອງເພິ່ນ. ໂຕນັ້ນລະ ເທົ່າໃດມາແຫຼະ? 5000. 5000. ເອົາ ແມ່ນເດີ 5000 ມາ ແລ້ວແຫຼະ ໃບ 5000 ແນ່ໆ ແຕ່ແມ່ນ ອ້າວ ມັນນັບນີ້ ນີ້ ນີ້ ນີ້ເດ້ ເດີເອັດ ເດີເອັດ ແມ່ນບໍ່? 5000 ກີບ. ຮຽນບໍ່ລະ? ນ້ອງຍັງຮຽນບໍ່? ໂອເຄຊະ ນີ້ 5000 ກີບໂຕນີ້ ໃນເຂດບ້ານນອກບ້ານນາທີ່ເຂົາຂາຍ ໃນເຮືອນນ້ອງເພິ່ນນີ້ລະນີ້. ອັນນີ້ເພິ່ນຕຳຫູກຕຳພ້າເດ້ ບໍ່ຮູ້ຜູ້ໃດເປັນຄົນເຮັດ ໜ້າຈະແມ່ເຖົ້າເພິ່ນບໍ່? ນີ້ເດ້ ຕຳອັນນີ້ນະ ມັນໜ້າຈະເປັນສິ້ນນະທຸກຄົນ ນີ້ນະ ຕຳເບິ່ງ. ນີ້ເດ້ ເປັນສິ້ນ ນີ້ແຫຼະເຈົ້າຂອງເພິ່ນຕຳສິ້ນນະ ໃນເຮືອນ ຕຳອາຫານຫຍັງປົກໆ. ຕຳໝາກເຜັດ. ເອົາ ມີທັງໝານ້ອຍ ອັນນີ້ ເອົາ ຊື້ອັນນີ້ນະ ໃນຮ້ານເພິ່ນນັ້ນແຫຼະ ຊື້ໂຕນີ້. ໝູ່ຊຸດກ່ອນ ສາລີເຄີຍໄປຖ່າຍຄລິບຊຸດກ່ອນນະ ຂຶ້ນໄປກິນເຂົ້ານະ ຂຶ້ນໄປກິນເຂົ້າໃນເຮືອນເພິ່ນນະ. ມາເບິ່ງອີກເທື່ອໜຶ່ງ ສິ້ນແຕ່ງາມເດ້ ຮູ້ສຶກວ່າລວດລາຍງາມເດ້ ນີ້ ລວດລາຍງາມນະ ຫາເຫັນໄດ້ຍາກນະ ບາງໝູ່ບ້ານບໍ່ຢາກມີເດ້. ເອົາ ໄກ່ໂຕນີ້ ໄກ່ໄຂ່ທຸກຄົນ ນີ້ສັງເກດມັນໄຂ່ຈຸດນີ້ນະ ອັນທີ່ເພິ່ນເຮັດສານຂຶ້ນມານີ້. ເຮີ້ຍ ມັນອັນນັ້ນກ່ອງ ມັນຊຸບກ່ອງເລີຍ. ນີ້ເດ້ ສາລີຈອດລົດສາລີໄວ້ນີ້ ເມື່ອຊຸດກ່ອນສາລີກໍຂຶ້ນໄປກິນເຂົ້າໃນເຮືອນເພິ່ນນີ້. ຕອນນີ້ອ້າຍເພິ່ນກຳລັງເຮັດຕິບເຂົ້າ ຕອນນີ້ກຳລັງສານເຂົ້າ ຕິບເຂົ້າ ບ່ອນໃສ່ເຂົ້າໄດ້ນີ້ເດ້. ແມ່ນໝົດນີ້ ເພິ່ນປະກອບສ່ວນທຳອິດ. ຈັກມື້ເຮັດຄິດວ່າແລ້ວນະອ້າຍ? ສອງສາມມື້ແລ້ວເນາະ. ເພິ່ນກຳລັງປະກອບນີ້ແຫຼະ. ຊຸດກ່ອນນະເພິ່ນສານແຮ່ນະ ສາລີມາຊຸດກ່ອນເລີຍ. ບັດນີ້ເອົາ ດຽວເກັບພາບຕໍ່ເນື່ອງພີ່ນ້ອງ. ຊ່ວງເວລານັ້ນຍັງມີແດດ ກໍຄືຄັນວ່າຊ່ວງຄ່ຳກວ່ານີ້ ຄົນນີ້ຈະມາຫຼາຍໃນກິດຈະກຳ ມັນອາດຈະມີບາງຢ່າງທີ່ເກີດຂຶ້ນຫຼາຍໆຢ່າງນະຈຸດນີ້. ຕອນນີ້ຍັງບໍ່ມີຫຍັງພີ່ນ້ອງ ກໍພໍເຫັນປະມານນີ້ແຫຼະ. ອັນນີ້ໃນເຮືອນເພິ່ນ ຮູ້ຈັກເພິ່ນເດ້ ໝູ່ສາລີ ພີ່ນ້ອງສອນນະ ສອນເຂດບ້ານປ່າ ຊຸດກ່ອນເຄີຍຂຶ້ນໄປກິນເຂົ້າໃນເຮືອນເພິ່ນໃນຄລິບເດືອນຫຼັງ. ຕົ້ນຟ້າວນີ້ຫຼາຍຕົ້ນເນາະອ້າຍເນາະ ບ້ານເຮົາເນາະ. ເຈົ້າ. ຕົ້ນໃຫຍ່ ມັນຈະເປັນຕົ້ນເກົ່າແກ່ດັ່ງເດີມ. ຕົ້ນມະພ້າວນີ້ມາແຕ່ດົນແລ້ວ. ດົນແລ້ວເນາະ. ໂອ້ ແຕ່ປູ່ແຕ່ຍ່າ. ໜ້າຈະ 3-4 ປີທີ່ຜ່ານມາເນາະ ຕາມເບິ່ງ. ຢ່າງເຊັ່ນນະ ໂຕນັ້ນກໍຄືກັນນະ ເຂົາເອີ້ນກົບພຸຍນະ ຖັງນ້ຳມັນເກົ່ານະເນາະ. ຄືກັນ ຈາກເມື່ອກ່ອນແລ້ວເນາະ ຈາກຍຸກສົງຄາມເນາະ ສົງຄາມ ເກັບໄວ້ແລ້ວມາມຸງເຮືອນໄດ້ເນາະ. ນະ ຕອນມັນເປັນເລົ້າເຂົ້ານະ ມຸງໄດ້ ມຸງໄດ້ ເພິ່ນວ່າເລົ້າເຂົ້ານີ້ ມາເບິ່ງໃກ້ໆກ່ອນ ກໍສາມາດມຸງໄດ້ ເປັນເຫຼັກນີ້ເດ້ ໃນວິດີໂອອາດຈະຊູມໄປບໍ່ຮອດນະ ມັນເປັນເຫຼັກອັນນີ້ນີ້ ເປັນເຫຼັກທີ່ຍັງຫຼົງເຫຼືອໃຫ້ເຫັນ ເພິ່ນຍັງໃຊ້ງານ. ບ້ານນີ້ງຽບສະຫງົບພີ່ນ້ອງ ສວຍງາມເດ້ ເຮືອນເພິ່ນກໍຊົງແບບຜູ້ໄທນະ ດັ້ງເດີມເດ້ ຂັ້ນໄດກໍປູນຢ່າງດີເລີຍ ເພື່ອຊິເອົາມາປູນນີ້ບໍ່ແມ່ນງ່າຍນະ ເພື່ອຊິສ້າງເຮືອນສ້າງອັນນັ້ນປະມານນີ້. ຈຸດນີ້ບາດນີ້ ມຸ່ງໜ້າຕໍ່ບາດນີ້. ໂອ້ ບາດນີ້ລຽບຮ້ອຍ ມາຮອດຈຸດນີ້ ຈຸດນີ້ສູງເດ້ ຈຸດສາລີຂຶ້ນມານີ້ສູງ. ນີ້ເຫັນພໍ່ເຖົ້າເພິ່ນ ອັນນີ້ເຮັດຫຍັງນີ້ ສານມອງ ໃສ່ຢູ່ໃສພໍ່ເຖົ້າ? ເຈາະ ເຈາະພຸ້ນແຫຼະ ຮັດປູບໍ່? ໂອ້ ສາມຊັ້ນ ສາມຊັ້ນ ເອົ້າ ມອງສາມຊັ້ນອັນນີ້ນະ. ໂອ້ ຂຶ້ນນີ້ ສາມຊັ້ນ ມັນ ສອງ ສອງຫຼືສາມ? ສອງ ສອງເນາະ. ໂອ້ ມາກະ ເພິ່ນຊິເອົາໄປນັ້ນເດ້ ມັນຂາດແລ້ວ ເອົາໄປໃສ່ໃນເຊນະພໍ່ເຖົ້າ. ມັນແຫ້ງແລ້ວ ໂອ້ ໃສ່ຕຶກ ມອງສອງຊັ້ນ. ໂດຍ ໂດຍ ອັນມີຜ້ານີ້ພ້ອມນີ້ ຜູ້ໃດເປັນຄົນເຮັດອັນນີ້? ເຂົາຕຳເນາະ ແພ ແພຕະຫຼອງ ແພຕະຫຼອງ ອັນນີ້ເຂົາເອີ້ນແພຕະຫຼອງ ແພຕະຫຼອງ. ງາມເນາະ. ແພເດ້ທຸກຄົນນະ ສາມາດເອົາໄປໃຊ້ງານ ງາມເນາະເຖົ້າເນາະ ແພເນາະ ມອງເປັນມອງເກົ່າແລ້ວເນາະເຖົ້າເນາະ. ໂດຍ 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 ເອົາ ໂຕນີ້ງາມນະເພິ່ນ ອັນນີ້ນະ ງາມ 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 ໂຕນີ້ເພິ່ນກະບຸງກະຍັງເພິ່ນນີ້ ມາແຕ່ປ່ານະ. ມຸມນີ້ ໄປຕໍ່ເນື່ອງບັດນີ້ ເກັບພາບຕໍ່ເນື່ອງ. ໄປເບິ່ງນ້ຳບາດານ ນ້ຳບາດານຢູ່ທາງນັ້ນນະ ເປັນບ່ອນນ້ຳບາດານນະ ໄປເບິ່ງກ່ອນ ເປັນບ່ອນນ້ຳບາດານເພິ່ນເອົາ ໜ້າຈະເປັນນ້ຳກິນນະ ຊາວບ້ານເພິ່ນຈະເອົານ້ຳຈຸດນີ້ກິນ. ເພິ່ນບໍ່ໄດ້ໃຊ້ແລ້ວທຸກຄົນ ບໍ່ໄດ້ໃຊ້ງານແລ້ວ ບໍ່ໄດ້ໃຊ້ງານແລ້ວ ເພິ່ນນັ້ນຈະເອົາຈຸດອື່ນ. ອັນນີ້ເລົ້າເຂົ້າໄດ້ສອງສາມຫຼັງ ຫຼັງທີໜຶ່ງ ຫຼັງທີສອງ ຫຼັງທີສາມນີ້ ເລົ້າເຂົ້າ ແຕ່ວ່າຝານີ້ນີ້ ມີເປືອກໄມ້ ມີຝາໄມ້ຟາງພ້ອມ ປະສົມປະສານ. ໂຕນີ້ບ່ອນປູກຜັກ ເພິ່ນປູກໄວ້ແບບນີ້ເລີຍ ສູງໆແບບນີ້. ໂອ້ ບາງບ່ອນກໍປູກດ້ວຍກະປັງບົ່ມ ປະປົນກັນໄປນະ ໃນເຂດນີ້. ສາລີອະນຸຍາດຂັບມໍເຕີໄຊ ແລ້ວກໍທ່ຽວຊົມບາງຈຸດບາງບ່ອນທີ່ສາມາດເອີ່ຍເຖິງ ແລະ ຈອດໄດ້ ກໍຖ່າຍທຳໃຫ້ FC ໄດ້ຊົມພີ່ນ້ອງເນາະ ອີກໜຶ່ງຄລິບ. ອັນນີ້ບ່ອນນ້ຳເພິ່ນເອົາເດ້ ບ່ອນຊາວບ້ານເພິ່ນເອົານ້ຳນີ້. ເປັນນ້ຳເປັນແທ່ນເນາະ ສອງແທ່ນ ແຜ່ນໂຊລາເຊວ ໂອ້ ແຜ່ນ ສວຍງາມເດ້ທຸກຄົນ ບັນຍາກາດໃນຈຸດນີ້. ງົວຄວາຍ ສັດລ້ຽງ ງົວກະດຸງກຸງກິງຢູ່ ບ່ອນເພິ່ນເອົານ້ຳມານີ້ ມີຄົນມາເອົາຢູ່ເດ້ນີ້ ເຕັມໝົດເລີຍນະ. ເປັ່ງອອກແບບນີ້ເນາະ ລອຍເນາະ ເປັ່ງອອກງ່າຍໆນີ້. ແຜງໂຊລາເຊວ ພີ່ນ້ອງ ຈຸດນີ້ ເອົາ ເກັບພາບຈຸດອື່ນໄປນຳ ພີ່ນ້ອງເນາະ. ໂອ້ ບັນຍາກາດທຸກຄົນ ບັນຍາກາດສວຍງາມ ບັນຍາກາດສວຍງາມຍາມ ມັນຍັງອັນນີ້ເພິ່ນສີເຂົ້າ. ສ່ວນຫຼາຍສາລີບໍ່ເຄີຍເຈີອັນເຂົາ ອັນນັ້ນເຂົ້າແບບນີ້ເດ້. ສ່ວນຫຼາຍເຫັນແຕ່ເຄື່ອງນີ້ ເຂົາຈັກສີແລ້ວກໍເລີຍ ຖອກລົງໄປນີ້. ເຂົາຖອກລົງໄວ້ນີ້ເດ້ ມັນເປັນເຄື່ອງໄດເດ້. ມີບ່ອນຂີ້ແກບອອກ ຂີ້ແກບອອກ. ເຂົ້ານີ້ຫຼົ່ນທາງນີ້ ຕົກມາທາງນີ້ ຄືຊິອອກມາເມັດເຂົ້າສານນີ້. ເອົາ ເບິ່ງເພິ່ນສີກ່ອນ ຈັກໃຫຍ່ ບາງບ່ອນກໍເຄື່ອງນ້ອຍ. ລັກສະນະນີ້ຄ່ອນຂ້າງຫຼາຍຫຼັງຄາເຮືອນ ສາລີເຫັນໃນໝູ່ບ້ານແຫຼະ ແຕ່ລະຈຸດ. ອັນນີ້ເຂົ້ານາຫຼືເຂົ້າໄຮ່? ເຂົ້າເດີໄທ ນີ້ເດີໄທ ເຂົ້າໄຮ່. ເອົາ ບາດນີ້ສີແລ້ວ ແນວໃດບາດນີ້ ເປີດໄຟບາດນີ້ ລະວັງ ລະວັງ ຢູ່ ກຽມອັດຕົວນັ້ນກ່ອນ. ເອົາ ເບິ່ງນຳກັນ. ໄປກ່ອນ ໄປກ່ອນ ເພິ່ນສີກັນຢູ່ ສຽງຈັກ ເພິ່ນກຳລັງສີຢູ່. ໂອ້ ອັນນີ້ຄັນໄດ ອັນນີ້ເປັນອາລູມິນຽມນະທຸກຄົນ ໂຫຍມນະນີ້. ຍັງມີຢູ່ເນາະ ເພິ່ນເອົາໄວ້ເຮັດຄັນໄດ ໂຫຍມ ໂຫຍມ ເອີຍ ໂຫຍມນະ ເພິ່ນເອົາໄວ້ເຮັດຄັນໄດ ກໍຄືອາລູມິນຽມ ຈະເປັນເສດໂຫຍມເມື່ອກ່ອນຈາກຍຸກສົງຄາມຄືກັນ ອັນນີ້ກະ. ນີ້ບັນຍາກາດໃນໝູ່ບ້ານ. ອັນນີ້ໄວລຸ້ນໄປທາງໃດບາດນີ້? ໃສ່ມອງບໍ່? ໂດຍ ໂດຍ ປາຍັງຖືກນີ້ ສະຫຼາມຖືກ. ຊິໄປຫາປາຢູ່ອັນນັ້ນເດ້ ລຳຫ້ວຍເຊຕ່າງໆ. ຊິໄປໃສ່ຢູ່ເຊບໍ່? ນີ້ໃສ່ຢູ່ເຊ. ໂອ້ ເຄີຍໄປໃສ່ມອງຖືຜູ້ສາວໄປນຳ ເຄີຍໄປຢູ່ບໍ່? ບໍ່ມີແບບນັ້ນເນາະ. ໂອ້ ຜູ້ຊາຍກໍຈະຫາກິນແຕ່ກຸ່ມຜູ້ຊາຍເນາະ. ໂອ້ ໂອ້ ຄັກຢູ່ເດ້ບາດນີ້ ວິທີການທຳມາຫາກິນ ມາຖືກຊ່ວງເວລາລະດູ ກໍຖືວ່ານີ້ແຫຼະ ໄປໃສ່ມອງ ມອງກໍສາມາດເຮັດໃຫ້ເຮົາໄດ້ປາ ທີ່ສາມາດເອົາໄປກິນໄດ້. ຫຼາຍອັນເດ້ມອງນີ້ ແມ່ນໝົດນີ້. ເອົາ ບາດນີ້ຊົມຈຸດອື່ນໄປນຳ. ບັນຍາກາດສວຍງາມໃນຍາມ ຖືວ່າຍັງແດດຢູ່ເດ້ ເລີ່ມຄ່ຳແລ້ວລະ. ໂອ້ ບັນຍາກາດສວຍງາມ. ທາງນີ້ຄວາຍລົງແຊ່ນ້ຳໜອງ ສອງໂຕກໍຍັງກິນຫຍ້າໃນຫັ້ນລະ. ວິຖີຊີວິດພີ່ນ້ອງ ພົບເຈີໃນເຂດຊົນນະບົດຫັ້ນລະ ຄວາຍລົງກິນຫຍ້າ ອັນລົງອາບນ້ຳໜອງ ນ້ຳບໍ່ແບບນີ້. ສວຍງາມບັນຍາກາດໃນຍາມນີ້ພີ່ນ້ອງ. ເກັບພາບບັນຍາກາດ ນີ້ນ້ອງໆເພິ່ນກຳລັງຫຼິ້ນອັນນີ້ນະ ກະໂດດນີ້ ຫຼິ້ນຢາງ. ອັນນີ້ສາລີກໍເຄີຍຫຼິ້ນຕອນຍັງນ້ອຍເດ້ ເຄີຍເຫັນກິດຈະກຳແບບນີ້ຢູ່. ໂອ້ ຄັກເນາະ ກະມໍເນາະ. ເຖົ້າ ຫຼິ້ນກະໂດດຢາງ. ສວຍງາມເລີຍບັນຍາກາດ ພົບເຈີໃນເຂດຊົນນະບົດນີ້ແຫຼະທຸກຄົນເນາະ. ອັນນີ້ນ້ອງໆ ມາຫຍັງອັນນີ້ ຍູ້ລົດ. ເອົາ ຍູ້ລົດສາລີເລີຍ. ຊິ ຊິໄປນຳອ້າຍບໍ່? ໄປບໍ່? ໂອ້ ປີດແລ້ວ. ເອົາ ໄປກ່ອນບັດນີ້. ຕົວນີ້ໂຍມ ຕົວນີ້ອາລູມິນຽມໂຍມ ກະເປັນເຮືອອີກລຳໜຶ່ງທີ່ພົບເຈີໃນຈຸດນີ້ໃນໝູ່ບ້ານ. ມາພໍ້ເພິ່ນ ເພິ່ນກຳລັງເຮັດອັນນີ້ນະ ສິ້ນຈຸກຕົວນີ້ ສິ້ນຈຸກ ເຂົາເຮັດແບບນີ້ນະ ສິ້ນຈຸກນະເນາະ. ສານແບບນີ້ ເພິ່ນບໍ່ໄດ້ຍິນນະທຸກຄົນນະ ສາລີສື່ສານຍາກ. ນີ້ອ້າຍເພິ່ນນີ້ໄດ້ຍິນຢູ່. ອ້າຍເປັນຜົວບໍ່? ສິ້ນ ອັນນີ້ເຂົາເອີ້ນວ່າສິ້ນຈຸກເນາະ. ຈຸກ. ຈັກມື້ຈັ່ງແລ້ວນະອ້າຍ? ໂອ້ຍ ນ້ອງເຄີຍເຫັນແຕ່ເຂດອັນເມືອງນອງເຂົາເຮັດຕົວນີ້. ເຫິງແລ້ວຈັ່ງແລ້ວ ເຫິງຈັ່ງແລ້ວເນາະ. ໂດຍ ເອື້ອຍເພິ່ນອັນບໍ່ໄດ້ຍິນ. ໂດຍ ລາວຕົກແຕ່ລົດ ຕົກແຕ່ລົດແລ້ວເປັນເລີຍ. ໂດຍ ງາມ ງາມເດີ. ນີ້ລາວຍິ້ມເດ້. 50 ຂ້ອຍຊື້ ຂາຍ 50 50 ຂາຍ 50 ລະຂ້ອຍຊື້. ຂາຍ 800,000 800,000. ປໍ 800,000 ງາມເນາະ. ເຂົາສັ່ງໄວ້ແລ້ວເດ້. ອັນນີ້ເຂົາສັ່ງມາແລ້ວ. ສັງເກດນີ້ ລວດລາຍຜ້າໄໝພີ່ນ້ອງເນາະ. ສິ້ນ ເຂົາເອີ້ນວ່າສິ້ນນະ ເຂົານິຍົມເອີ້ນວ່າສິ້ນ. ໂດຍ ໂອ້ຍ ຫຼາຍນະເຮັດອັນນີ້ ຫຼາຍເດືອນບໍ່? ຫຼາຍເດືອນຈັ່ງແລ້ວ. ອັນໄປຄືກະໃຊ້ແຕ່ມອມ ໄດ້ຮອດເດືອນ ເພິ່ນໜຶ່ງກໍບໍ່ຮອດເດືອນ ເພິ່ນໜຶ່ງກໍຊ່ອງ ເພິ່ນຊ່ອງເພິ່ນກໍເດືອນໜຶ່ງ. ໂດຍ ເຮັດບໍ່ໄດ້ຢູ່ໄດ້ ບໍ່ໄດ້ນອນໄດ້ ເຮັດເລີຍໆເດ້ ຕ້ອງເຮັດຕະຫຼອດ. ໂດຍ ໂອເຄ ໂອເຄ ໂອເຄ. ຄັນເວລາພັກກໍບໍ່ໄດ້ແລ້ວ ເວລາພັກບໍ່ໄດ້ ຕ້ອງເຮັດຕະຫຼອດ ໃຫ້ແລ້ວໄວ ຕະຫຼອດເລີຍ. ເອົາ ໂອເຄ ໂອເຄ ຂອບໃຈ ຂອບໃຈຊະ. ກໍໄດ້ເຫັນສິ້ນຈຸກ ເພິ່ນເຮັດສິ້ນຈຸກດ້ວຍວິທີຂອງເພິ່ນ. ສິ້ນ ຫຼື ຜ້າໄໝແບບນັ້ນນະ ຄ່ອນຂ້າງຫາເຫັນໃນເຂດຊົນນະບົດ ແຕ່ວ່າເຂດເມືອງນອງມີຫຼາຍ ເຂດນີ້ບໍ່ຄ່ອຍມີເດ້ ເຂດນີ້ບໍ່ຄ່ອຍມີພີ່ນ້ອງ. ກໍຫາເຫັນແຕ່ບາງເຮືອນ ແລະ ບາງໝູ່ບ້ານ. ນີ້ເພິ່ນຕາມເພິ່ນບອກຫັ້ນແຫຼະ. ເອົາ ອອກໄປກ່ອນບັດນີ້ ເອົາປະມານນີ້ກ່ອນ. ນີ້ຄືຈຸດທີ່ຖ່າຍທຳໃນຈຸດນີ້ ໄວ້ເຈີກັນໃໝ່ ຄລິບຕໍ່ໄປ.